ຈົ້າຈຶ່ງພັດລົມ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບູບູຟັນນີແຊນແນວອີກແລ້ວເນາະ. ອັນນີ້ເຮົາກໍກຳລັງຊິອອກໄປຫຼວງພະບາງ ແຕ່ວ່າບັນຫາວ່າຕອນນີ້ເຮົາມາຈອດເບິ່ງຊົມວິວ ຮູ້ສຶກວ່າມັນງາມຫຼາຍພຸ້ນ. ອັນນີ້ກໍນ້ອງສາວເພິ່ນ ນີ້ແຫຼະວິວຂອງທີ່ວ່າເພິ່ນ ຫົວໜ້າກໍຍ່າງເບິດໆຢູ່ພຸ້ນ. ດຽວໄດ້ໄປຮອດຫຼວງພະບາງແລ້ວ ເຮົາກໍໄປເຈີກັນໃໝ່. ດຽວພັກໃນເມືອງແລ້ວເຂົ້າໄປຫຼິ້ນໃນຫັ້ນ ເພາະຢູ່ຫັ້ນບໍ່ມີຫຍັງ ກາງຄືນມາມັນກໍບໍ່ມີຫຍັງຫັ້ນນະ ກໍຊິບໍ່ມ່ວນ ກໍເລີຍໄປຊື້ຕູ້ແພັກເກັດຕູ້ເຂົາເຈົ້ານີ້. ຄັນເຂົ້າໄປວ່າໄຂຕູ້ອອກມາ ອອກມາກໍບໍ່ໄດ້ ແມງໄມ້ເຕັມຢູ່ວ່າຊັ້ນ. ທຳມະຊາດແຮງ. ບັດນີ້ກໍມາຮອດວັດຫຍັງເນາະ ເພິ່ນວ່າວັດຫຍັງວະ ພະທາດ ວັດໂພນເຜົາວ່າຊັ້ນເດ້. ແດດ ແດດກໍພໍແລ້ວ. ມາຮອດແລ້ວ ແລ້ວບັດນີ້ເຮົາກໍມາສັ່ງອາຫານກິນເຂົ້າ ເບິ່ງອາຫານທີ່ທາງຫົວໜ້າເຮົາພາມາ ອາຫານຕຳແຊບຕຳດັງ. ຕຳດັງ ຕຳດັງກໍເພາະວ່າຕຳປົກໆໆໆ ຢູ່. ດຽວກໍຂໍກິນເຂົ້າກັນເດີ ຈັ່ງໃດຊິໄປຕັດໃຫ້ເບິ່ງມື້ນີ້ນະ. ມາຮອດວັດຊຽງທອງພຸ້ນ ແຕ່ວ່າຊ່ວງນີ້ເປັນຊ່ວງຂອງໂຄວິດ ເພິ່ນປິດປັບປຸງ ເພິ່ນປິດບໍ່ໃຫ້ເຂົ້າຢ້ຽມຊົມ ແຕ່ເຮົາກໍເບິ່ງຢູ່ທາງພາຍນອກກໍໄດ້. ແດດກໍອາກາດຮ້ອນເດ້ມື້ນີ້. ເປັນໄງອ້າຍມອນ? ສະບາຍດີ. ເບິ່ງບັນຍາກາດກໍໂອເຄຢູ່ວ່າ ຄືວ່າປິດເບິດແທ້ວ່າເຮົານີ້ ບໍ່ຄຶກຄື້ນປານໃດ. ອ່ະ ຈັ່ງໃດກໍຈະອາກາດຮ້ອນຫຼາຍ ຂໍປິດ ແລ້ວເທົ່ານີ້ເປັນຈັ່ງໃດລະ ຊິຊອກເອົາມາໃສ່ເສີມໃຫ້ເບິ່ງອີກ. ບັດນີ້ເຮົາກໍມາແວ່ຮອດຫ້ອງພັກ ນອນຕຽງຄູ່ກັບອ້າຍ. ເບິ່ງ ສັງເກດເບິ່ງຫ້ອງນະ. ຈະມີຄົບອຸປະກອນແຕ່ຕຽງຄູ່ ຫຼືເປັນຫ້ອງນ້ຳ. ອ່ະ ຈັ່ງໃດກໍຢ່າແລ້ວບັດນີ້ນະ ເມື່ອຍລະ ຂໍອາບນ້ຳອາບໃນ ຕັດຈົບເທົ່ານີ້ລະ. ເປັນຈັ່ງໃດແລ້ວ ບັດນັ້ນຊິໄປຫຼິ້ນໃສແລ້ວ ລະຊິສົ່ງລົງໃຫ້ເບິ່ງໃໝ່. ຈັ່ງໃດກະຂໍຝາກເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີ ກົດຕິດຕາມ Subscribe ໃຫ້ພ້ອມ. ບາຍ.